ເພື່ອສືບສານປະເພນີບຸນກະຖິນອັນດີງາມຂອງພຸດທະສາສະໜາ ແລະ ລະດົມທຶນສ້າງທາງຄອນກຣີດອ້ອມວັດ, ວັດສັນຕິທຳມາລາມ, ບ້ານດອນຕິ້ວ, ເມືອງໄຊທານີ, ນະຄອນຫຼວງວຽງຈັນ ໄດ້ກະກຽມຈັດງານບຸນກະຖິນສາມັກຄີປະຈຳປີ 2025 ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 24 ຫາ 25 ຕຸລາທີ່ຈະມາເຖິງນີ້. ຍາທ່ານ ໄຊພອນ ໂສຕິທຳໂມ ເຈົ້າອະທິການວັດສັນຕິທຳມາລາມ ບ້ານດອນຕິ້ວ ໄດ້ກ່າວວ່າ ກະຖິນສາມັກຄີເປັນບຸນປະຈຳປີຂອງພຸດທະຊົນ ທີ່ໄດ້ຊາວພຸດມາຮ່ວມກັນສ້າງກຸສົນ ແລະ ຮ່ວມມືພັດທະນາວັດວາອາຮາມໃຫ້ສົມບູນຍິ່ງຂຶ້ນ. ເຊິ່ງງານບຸນກະຖິນສາມັກຄີໃນຄັ້ງນີ້ຈັດຂຶ້ນໃນວັນທີ 24 ແລະ 25 ຕຸລາ 2025 ໂດຍມື້ທີ 24 ເປັນມື້ຕັ້ງກອງກະຖິນ ແລະ ມື້ທີ 25 ເປັນມື້ຕັກບາດ ແລະ ຖວາຍກອງກະຖິນສາມັກຄີ. ດັ່ງນັ້ນຈຶ່ງເຊີນຊວນຊາວພຸດທຸກທ່ານມາຮ່ວມທຳບຸນດ້ວຍກັນ, ບໍ່ວ່າຈະດ້ວຍກຳລັງແຮງ ຫຼື ກຳລັງທາງທຶນ, ທຸກຢ່າງລ້ວນເປັນກຸສົນໃຫຍ່. ຈຸດປະສົງຫຼັກຂອງການຈັດງານບຸນໃນຄັ້ງນີ້ ແມ່ນເພື່ອລະດົມທຶນສ້າງທາງຄອນກຣີດອ້ອມວັດ ໃຫ້ສະດວກແກ່ການເຂົ້າອອກຂອງພໍ່ແມ່ປະຊາຊົນພາຍໃນບ້ານ ແລະ ຜູ້ທີ່ໃຊ້ເສັ້ນທາງນີ້, ພ້ອມທັງເປັນການສືບຕໍ່ປະເພນີອັນດີງາມຂອງພຸດທະສາສະໜາ ໃຫ້ຢູ່ຄູ່ຊາວລາວສືບໄປ. ຂໍຈະເລີນສຸກຈະເລີນພອນ ຍາດໂຍມສາທຸຊົນທັງຫຼາຍ. ມື້ນີ້ເນາະ ອາຈານໄດ້ມີໂອກາດໄດ້ຊິມາເວົ້າເລື່ອງບຸນກະຖິນເນາະ ໃຫ້ຍາດໂຍມໄດ້ຟັງ. ເວົ້າເຖິງຄວາມເປັນໄປເປັນມາຂອງບຸນກະຖິນນີ້ເນາະ ເປັນບຸນທາງພະພຸດທະສາສະໜາ ຍາດໂຍມເດີ ເປັນພຸດທານຸຍາດ ຄືໄດ້ຮັບອະນຸຍາດຈາກອົງສົມເດັດພະຜູ້ມີພະພາກເຈົ້າ ເປັນມະຫາທານທີ່ຍິ່ງໃຫຍ່ ຫາບຸນອື່ນປຽບບໍ່ໄດ້. ຄັນກ່າວເຖິງບຸນກະຖິນນີ້ ອາຈານຂໍກ່າວຈັກສີ່ຂໍ້ເນາະ ໃຫ້ຍາດໂຍມໄດ້ຟັງໜ້ອຍໜຶ່ງ. ຄືບຸນກະຖິນນີ້ເປັນບຸນທີ່ຈຳກັດເວລາ ຄືປີໜຶ່ງແມ່ນໄດ້ເຮັດໄດ້ເທື່ອໜຶ່ງ ວ່າຊັ້ນຊະເນາະ. ເປັນເຮັດໄດ້ເທື່ອໜຶ່ງ ຄືຕັ້ງແຕ່ເດືອນ 11 ແຮມ 1 ຄ່ຳ ໄປຮອດເດືອນ 12 ແຮມ ອອກໃໝ່ 15 ຄ່ຳເນາະ ຖືວ່າເປັນມື້ສຸດທ້າຍ. ສະນັ້ນປີໜຶ່ງໄດ້ເຮັດບຸນກະຖິນເທື່ອໜຶ່ງນີ້. ອັນທີສອງ ຄືຈຳກັດຄາວ ຄືການຮັບກະຖິນຂອງແຕ່ລະວັດເນາະ ຖືວ່າປີໜຶ່ງໄດ້ຮັບເທື່ອໜຶ່ງ ບໍ່ແມ່ນໄດ້ຮັບຫຼາຍດອກຊີ້ນະເນາະ. ເຫຼືອນັ້ນກໍບໍ່ເປັນກະຖິນ. ແລະ ທີສາມ ຄືຈຳກັດຜູ້ຮັບເນາະ ຄືຜູ້ຮັບນີ້ກໍຕ້ອງເປັນຜູ້ທີ່ວ່າໄດ້ຢູ່ໃນວັດຈຳພັນສາທົ່ວໄຕມາດໃນອາວາດຖ້ວນ 3 ເດືອນຈຶ່ງຈະຮັບໄດ້ເນາະ. ແລະ ຈຳກັດຊະນິດເນາະ ຄືເປັນສັງຄະທານເນາະ. ບຸນກະຖິນເປັນສັງຄະທານ ບໍ່ໄດ້ທານສະເພາະເຈາະຈົງແກ່ຄູບາອາຈານ ຫຼື ພິກສຸຮູບໃດຮູບໜຶ່ງເນາະ. ນີ້ ສະນັ້ນເປັນມະຫາທານທີ່ຍິ່ງໃຫຍ່ ເອີ້ນວ່າເປັນສັງຄະທານ ຈຶ່ງມີພະລາອານິສົງ. ເພາະສະນັ້ນ ທາງວັດດອນຕິ້ວຂອງເຮົາເນາະ ຫຼືວ່າວັດສັນຕິທຳມາລາມ ວັດດອນຕິ້ວ ບ້ານດອນຕິ້ວເຮົາ ກະຈະໄດ້ມີການຈັດກອງມະຫາກະຖິນສາມັກຄີຂຶ້ນໜຶ່ງປາງ ຄືຕັ້ງແຕ່ເລີ່ມວັນທີ 24 ເປັນມື້ຕັ້ງ ແລະ 25 ເປັນມື້ທອດຖວາຍ ພ້ອມທັງກອງຕົ້ນກາລະພຶກ ບໍລິວານກະຖິນ ມີທັງໝົດ 599 ຕົ້ນເນາະ ຕົ້ນລະແສນ ຫຼື ຕາມແຕ່ສັດທາຂອງຍາດໂຍມທີ່ຈະມາຮ່ວມ. ສຳລັບງານໃນເທື່ອນີ້ເນາະ ວັນທີ 24 ເປັນມື້ຕັ້ງ ຫ້າງຫາກະກຽມ, ວັນທີ 25 ເປັນມື້ທອດຖວາຍ ແລະ ໃນວັນທີ 25 ນັ້ນຈະໄດ້ມີການແຫ່ກອງມະຫາກະຖິນ ແລະກະຕົ້ນບໍລິວານກະຖິນ ອ້ອມພັດທະສີມາ, ຫຼັງຈາກນັ້ນກໍຊິໄດ້ທອດຖວາຍ. ດັ່ງນັ້ນ ອາຈານຈຶ່ງຂໍໂອກາດເຊີນຊວນຍາດໂຍມສາທຸຊົນທັງຫຼາຍ ທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ຂໍເຊີນໄດ້ມາຮ່ວມບຸນຮ່ວມກຸສົນເປັນເຈົ້າພາບເຈົ້າສັດທາ ເພື່ອສົມທົບທຶນທີ່ຈະສ້າງອັນທາງຄອນກຣີດອ້ອມວັດທີ່ຍັງບໍ່ທັນແລ້ວ. ສະນັ້ນ ຖ້າວ່າຍາດໂຍມຜູ້ໃດມີໂອກາດຍັງມາຮ່ວມ ກໍຮຽນເຊີນຈະເລີນພອນ ມາຮ່ວມເປັນເຈົ້າພາບສັດທານຳກັນ. ກໍຂໍອຳນວຍອວຍພອນໄຊອັນປະເສີດໃຫ້ແກ່ຍາດໂຍມທີ່ຈະມາຮ່ວມໃນມື້ນີ້ ຈົ່ງມີແຕ່ສຸຂະພາບໃຫ້ສົມບູນ ຈະເລີນງອກງາມໄພບູນໃນທຸກໆດ້ານ ບໍ່ວ່າຈະເປັນທາງດ້ານການງານ ການເງິນ ທຸກຢ່າງໃຫ້ປະສົບຜົນສຳເລັດທຸກສິ່ງທຸກປະການ ທຸກທ່ານທຸກຄົນດ້ວຍເທີ້ນ. ນອກຈາກການຖວາຍກອງກະຖິນ, ທາງວັດຍັງເຊີນຊວນຜູ້ມີຈິດສັດທາຮ່ວມແຜ່ຕົ້ນກາລະພຶກ ແລະ ຈັດຕັ້ງໂຮງທານ, ມອບນ້ຳໃຈ, ນ້ຳສົ້ມ, ນ້ຳຫວານ ຕາມກຳລັງສັດທາ ເພື່ອຮ່ວມທຳບຸນກຸສົນໃນງານ ແລະ ໃນໂອກາດດຽວກັນ, ຍາທ່ານຍັງໄດ້ກ່າວອວຍພອນ ພ້ອມຂໍຜົນບຸນໃນຄັ້ງນີ້ ໃຫ້ອອກຕົນຍາດໂຍມມີຄວາມສຸກ, ຄວາມຈະເລີນຮຸ່ງເຮືອງ ແລະ ປະສົບແຕ່ຄວາມດີງາມຕະຫຼອດໄປ.